ພີ່ນ້ອງຊ່ອຍຂ້ອຍແດ່ພີ່ນ້ອງ. ຂ້ອຍສະອອນ ຂ້ອຍຈິຫຼໍ່ ສະອອນແທ້ສະອອນວ່າ. ໂອ້ຍ ເມື່ອຍ ເມື່ອຍ. ເດ້ພີ່ນ້ອງ ໄຮ່ນາໂຕນີ້ນະ ເຫັນບໍ່? ສາວໄທວ່າຂຸດແລ້ວໄຮ່ນາ ອັນໃນໄຮ່ນາໂຕນີ້ຫາ ສາວໄທຊິມາເຂົ້າຮົ່ມຢູ່ບ່ອນນີ້ພີ່ນ້ອງ. ຜ່ານໄປຊົ່ວໂມງເຄິ່ງ ຈັ່ງໄດ້ມາຢູ່ຈຸດນີ້ແທ້ ທີ່ສາວໄທຈົນປົດເກີບໃສ່ພີ່ນ້ອງເອີຍ ຈົນຢາກພ້ອນໃສ່. ແຕ່ ແຕ່ແລ່ນ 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 ແຕ່ ແຕ່ແລ່ນ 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 ແຕ່. ປາດຕະ ຫຼາຍຂະໜາດ. ອັນນັ່ງຢູ່ນີ້ ລີດາດາດນີ້ ເບິດສອງຂ້າງນີ້ແມ່ນຄວາຍຈິຫຼໍ່ເບິດພີ່ນ້ອງ. ສາວໄທຈົນຊິເປັນລົມກ່ອນແລ້ວ. ປາດຕະ ມາຫຼາຍຄົນຄືຊິມ່ວນເນາະພີ່ນ້ອງເນາະ. ປາດ ຈົນຢາກພ້ອນໃສ່ ແຕ່ ແຕ່ແລ່ນ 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 ແຕ່ ແຕ່ແລ່ນ ແຕ່. ພີ່ນ້ອງ ມື້ນີ້ສາວໄທຊິພາມາອຸ່ນໜໍ່ໄມ້ພີ່ນ້ອງ. ແນວກິນແລງເຮົາແຫຼະ ອັນນີ້ຫາ ມາ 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 ເບິ່ງ ໄອ້ນ້ອຍເອີຍ ຈະຫຍັບໄປເດີ. ໂອ້ ຮ້າຍເຂົາອີກ ຈັກວ່າຊິນ້ອຍໄປແຕ່ຕົວນີ້ ເບິ່ງຄື ບໍ່ໄດ້ຫາໜໍ່ໄມ້ຫຼາຍມື້ແລ້ວ ເປັນເດືອນແລ້ວໄປຈັກ. ວ້າວ ເກັບເອົາ ເກັບເອົາ ເກັບເອົາໃສ່ຄຸ. ຢ້ານບໍ່? ເອົາມາຄຸ ນີ້ລູກເດັກຂ້ອຍຊິເຈົ້າ ເອົາມາ ຂ້ອຍຊິໃສ່ຄຸ. ນີ້ ໄດ້ແລ້ວອັນນີ້. ຄ່ອຍຄ່ຳຍາມແລງໃກ້ຊິມາເຖິງແລ້ວພີ່ນ້ອງ. ຫົວໜ້າເພິ່ນຕື່ນແຕ່ນອນໄປກາ ມາເກືອເປັດເກືອໄກ່ໄດ້ພຸ້ນນະ. ມັກສຸດໃຈເພິ່ນ ເກືອໄກ່ນີ້. ບາງເທື່ອກໍຈັບໄກ່ມາຫັກຄໍ. ປາດ ມັນກ້ຽງຈານເລີຍ ຜູ້ເບິ່ງ ໂຫ ປາດໂທ້. ດີໃຈ. ເບິດແລ້ວກໍໄປເອົາໃໝ່ ເບິດແລ້ວໄປເອົາໃໝ່. ຕິດແຕ່ບໍ່ແຂງແຮງພີ່ນ້ອງ ຫາທາງເລາະໂລດ. ປ້າ ເປັດໄກ່ກະໂຫ ສ່ຳຊິກິນ ສ່ຳຊິຕຸ້ຍບາດນີ້. ໃສ່ເບິ່ງ ຂ້ອຍເບິ່ງແດ່. ວ້າຍ ຈົນກ້ຽງ ຈົນກ້ຽງຖ້ວຍເລີຍ ໄປເອົາໃໝ່. ກາບສະບາຍດີ ສະບາຍດີພີ່ນ້ອງ FC ທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວເຊໂນ. ພີ່ນ້ອງ ມື້ນີ້ຄ່ອຍຄ່ຳຍາມແລງແລ້ວ ເຮົາເກືອເປັດເກືອໄກ່ແລ້ວເນາະພີ່ນ້ອງເນາະ. ເຮົາກໍຊິພາພີ່ນ້ອງ FC ນີ້ ມາຫາຂອງຢູ່ຂອງກິນພີ່ນ້ອງ. ກະໜີບໍ່ພົ້ນເນາະ ໜໍ່ໄມ້ກັບຈິຫຼໍ່ ຄືເຮົາວ່າຫັ້ນແຫຼະພີ່ນ້ອງ. ກໍມາຕໍ່ກັນຢູ່ທີ່ EP 2 ເນາະພີ່ນ້ອງເນາະ. EP 1 ສາວໄທກໍສັນຍາກັບ FC ແລ້ວວ່າເຮົາຊິໄປຂຸດຈິຫຼໍ່ນຳກັນ. ຕອນນີ້ກໍມາຮອດຈອດເຖິງແລ້ວເດີພີ່ນ້ອງເດີ. ກາບຂອບໃຈຫຼາຍໆ ໃຜທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນນະພີ່ນ້ອງເນາະ. ເງິນໄຫຼນອງທອງໄຫຼມາເດີພີ່ນ້ອງເດີ. ໄປ ດຽວເຮົາໄປເບິ່ງນຳກັນວ່າໜໍ່ໄມ້ທີ່ເຮົາຊິໄປຫານີ້ມັນໄດ້ຫຼາຍສ່ຳໃດພີ່ນ້ອງ. ເມນູທີ່ສາວໄທຫັ້ນຄິດໄວ້ໃນຫົວກໍຄື ບໍ່ມົ້ມ ອັນຫຍັງເກາະ ປົ່ນຈິຫຼໍ່ພີ່ນ້ອງ ແລ້ວກະຊິເຮັດເປັນເມນູກັບ ກໍຄືຊິເປັນໜໍ່ໄມ້ຕົ້ມ ແລ້ວກະຊິເຮັດແຈ່ວກະປິແຊບໆນະພີ່ນ້ອງ ເຜັດໆກິນ. ແຕ່ວ່າເສຍແຕ່ຢ່າງດຽວຫັ້ນ ສາວໄທນະເຮັດໄດ້ຢູ່ດອກພີ່ນ້ອງ ເສຍແຕ່ຢ່າງດຽວກໍຄື ສາວໄທນະເຈັບແຂ້ວຊາວພີ່ນ້ອງເອີຍ ເຈັບແທ້ເຈັບວ່າ ເຈັບຈົນນອນບໍ່ຢາກຫຼັບພຸ້ນເລີຍພີ່ນ້ອງ. ຕອນເວົ້ານີ້ກໍເຈັບຢູ່ ເຫັນບໍ່ ໜ້າໄຂ້ແລ້ວຂ້າງໜຶ່ງນີ້ນະ. ປົກກະຕິກໍໄຂ້ຢູ່ແລ້ວ ແຮງມາໄຂ້ຕື່ມເນາະພີ່ນ້ອງເນາະ. ອັນນັ້ນກໍຝາກເປັນກຳລັງໃຈໃຫ້ສາວໄທກັບບ່າວແອນ້ອຍເດີພີ່ນ້ອງເດີ. ບ່າວແອນ້ອຍກໍກຳລັງເກືອໄກ່ຢູ່. ໄປ ດຽວເຮົາໄປສັບໜໍ່ໄມ້ນຳກັນກັນເລີຍພີ່ນ້ອງເດີ. ໄປ ພີ່ນ້ອງ ມື້ນີ້ສາວໄທຊິພາມາອຸ່ນໜໍ່ໄມ້ພີ່ນ້ອງ. ແນວກິນແລງເຮົາແຫຼະ ອັນນີ້ຫາ ມາ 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 ເບິ່ງ ໄອ້ນ້ອຍເອີຍ ຈະຫຍັບໄປເດີ. ໂອ້ ຮ້າຍເຂົາອີກ ຈັກວ່າຊິນ້ອຍໄປແຕ່ຕົວນີ້ ເບິ່ງຄື ບໍ່ໄດ້ຫາໜໍ່ໄມ້ຫຼາຍມື້ແລ້ວ ເປັນເດືອນແລ້ວໄປຈັກ. ວ້າວ ເກັບເອົາ. ອົາ ເກັບເອົາ ເກັບເອົາໃສ່ຄຸ ຢ້ານບໍ່? ເອົາມາຄຸ ນີ້ລູກເດັກຂ້ອຍຊິເຈົ້າ ເອົາມາ ຂ້ອຍຊິໃສ່ຄຸ ນີ້ ໄດ້ແລ້ວ ອັນນີ້ ນີ້ໄດ້ແລ້ວ ໄອ້ເນາະ ຄືເຫັນແມງມັນມາກິນ ອັນນີ້ບໍ່ເອົາດອກ ເມື່ອກີ້ນີ້ກາຍຕາຢູ່ນີ້ພີ່ນ້ອງ ເມື່ອວານມາຊື້ນີ້ແມ່ສະໃພ້ຫາຍນະ ມັນກໍເລີຍບໍ່ຢາກຫຼາຍປານໃດພີ່ນ້ອງ. ນີ້ໆ ເຫັນລະ ອັນນີ້ ອັນນີ້ ນີ້ ອ່ອນໆ ເດີ ບໍ່ແມ່ນເດີພີ່ນ້ອງ ອີກໜ້ອຍໜຶ່ງ ນີ້ ອຸ້ຍ ອູ້ ຢູ່ໃນໜໍ່ໃຫຍ່ຂະໜາດພີ່ນ້ອງ ຢູ່ໃນພຸ້ນ ຕາຫຼັບໄດ້ຕາໃບ້ເສຍເດີ ໂຕນີ້ເດີ. ປາໂທ້ ດຽວຊິເອົາອອກໄດ້ ປາໂທ້ ລອງບໍ່ຮູ້ນະພີ່ນ້ອງ. ປາດ ພີ່ນ້ອງ ນີ້ ເອີຍ ຕາຫຼັບໄດ້ຕາໃບ້ເສຍນັ້ນຈ້ະ. ປາດ ໜໍ່ດຽວກໍສ່ຳຊິແກງແລ້ວພີ່ນ້ອງ. ອອກທາງພຸ້ນຈ້າ ນີ້ມາທາງພີ້ຈ້າ. ນີ້ພີ່ນ້ອງ ວ້າວ ເກັ່ງບໍ່? ຂ້ອຍເກັ່ງບໍ່? ຕົບມື ຕົບມື ເຢດູ ເຢດູ. ຜ່ານໄປບໍ່ດົນເນາະພີ່ນ້ອງ ລະດູໄຮ່ລະດູນາກໍມາແລ້ວ ມາຮອດມາເຖິງແລ້ວ ໄຖຫູດນາໄດ້ບາດນີ້. ຜູ້ເພິ່ນຜູ້ບໍ່ຢາກໄປຫັ້ນແຮ່ງໄປກ່ອນຂ້ອຍ ບໍ່ຈັກຊິແບກສຽມ ບໍ່ຈັກຊິແບກຄົນ ບໍ່ຈັກຊິແບກຄຸເດີພີ່ນ້ອງ. ນີ້ເດ້ ວ່າຊິຖືຄັນຈ້ອງມາກະເພິ່ງຄືຊິບໍ່ລອດປານໃດ ຈັ່ງໃດຄົນກັບຄັນຈ້ອງຊິໄປ ຈັກໃຜຊິໄປກ່ອນກັນ. ອັນນີ້ 4 ໂມງເດີພີ່ນ້ອງເດີ ບັນຍາກາດກະຊິເຢັນຂຶ້ນແດ່ໜ້ອຍໜຶ່ງ ແຕ່ວ່າຍັງແດດຫຼາຍຢູ່. ແນວນີ້ແຫຼະເນາະພີ່ນ້ອງ ຍາມໄຮ່ຍາມນາກະນານຄ່ຳພີ່ນ້ອງເອີຍ ຫາກແຈ້ງໄວໆ. ຍ່າງມາບໍ່ພໍເທົ່າໃດພີ່ນ້ອງ ເຫັນຄວາຍຈິຫຼໍຢູ່ແຄມໜອງພີ້ນະ ເດ້ ຄືຊິຕື້ນເນາະພີ່ນ້ອງເນາະ. ດຽວເຮົາຂຸດເບິ່ງກ່ອນວ່າມັນຊິໂຕໃຫຍ່ສ່ຳໃດ. ມື້ນີ້ໂຕໃຫຍ່ໂຕບໍ່ໃຫຍ່ກະກິນເບິດເດີພີ່ນ້ອງເດີເນາະ ບໍ່ໄດ້ວ່າຊິວ່າປ່ອຍເດີ ເພື່ອຊິຂຸດໄດ້ໂຕໜຶ່ງ. ພຸ້ນ ບ່າວສຸກບ້ານນາກະ ສຸກບ້ານນາກະມາໄຖນາພີ່ນ້ອງເອີຍ ຜູ້ຟັງເພງຢູ່ພຸ້ນລະ. ອັນນີ້ກະມ່ວນມັນຂະໜາດ ຕ້ອງຈັບຕາເບິ່ງເພິ່ນດີໆເດີພີ່ນ້ອງເອີຍ ບໍ່ຊັ້ນນະ ໂອ້ຍເນາະ ໄປທົ່ວທີບ ໄວຂະໜາດ ນ້ອຍໆນີ້ກະໄດ້ ເວົ້າຂວັນເພິ່ນລະກະຮ້າຍແຫຼະ. ເຈົ້າເຫັນໂຕຂຽດບໍ່? ເຈົ້າເຫັນບໍ່ໂຕຂຽດນະ? ໂຕນັ້ນແລ້ວກະຫຼຽວມາເຫັນຄວາຍໂຕນີ້ພີ່ນ້ອງ ແຮງໃຫຍ່ກວ່າໂຕນັ້ນອີກພີ່ນ້ອງເອີຍ. ໂອ້ຍ ຈະແມ່ນໝານຄັກເນາະ ຍ່າງມາບຸດດຽວກະເຫັນຮອດຄວາຍຈິຫຼໍ ຜູ້ໆ ໂຕຜູ້ກະມີອີກພີ່ນ້ອງເດ້ ເດ້ ໂຕນັ້ນກະມີອີກ. ໂອ້ ໂຕ ໝານໆໆ ມື້ນີ້ ບໍ່ຮູ້ວ່າຂຸດແລ້ວຊິເຈີຢູ່ບໍ່ ຊິເຈີອັນຈິຫຼໍ ຫຼືວ່າຊິເຈີງູ ເຈີງູແລ້ວພໍແຮງເດີສາວໄທ. ປາພີ່ນ້ອງຟ້າວຂຸດກ່ອນເດີພີ່ນ້ອງເດີ ຈັ່ງໃດມັນຊິຄ່ຳຊະກ່ອນ. ນີ້ ເອົາບໍ່? ໂນ ໂອ້ຍ ຈະແມ່ນຈົບ ເບິ່ງແນ່ພີ່ນ້ອງ ໄປເອົານ້ຳມາໃຫ້ຂ້ອຍກິນ ຜູ້ເອົາຊິກິນເບິດປາກຂ້ອຍແຫຼະ. ໄດ້ແລ້ວໂຕໜຶ່ງ. ອໍ ຄວາຍນີ້ຫັ້ນຂຸດມານີ້ສາມສີ່ຄວາຍ ໂຕນີ້ຄວາຍທີສາມ. ນີ້ພີ່ນ້ອງ ຖືວ່າໂຕແບບກິນໄດ້ອ່ອນໆເນາະ ຜູ້ໃດບໍ່ມີແຂ້ວນີ້ເໝາະເລີຍ. ໂອ້ ເປັນເດີ ບາຍບາຍ ບາຍບາຍດຸ. ເອີ ໄປມາຢູ່ຖຽງຜູ້ ຂ້ອຍຊິຂຸດຈິເລາະເດີ. ໂອເຄ ໂອເຄ ເຮັດໃດ ນີ້ ບາຍບາຍ ແລ້ວພີ່ນ້ອງ ນີ້. ແຮ່ງໃກ້ຄ່ຳ ບັນຍາກາດແຮ່ງດີເນາະພີ່ນ້ອງ. ນີ້ແຫຼະສະຫວັນບ້ານນາເຮົາພີ່ນ້ອງເອີຍ. ຜູ້ໃດທີ່ວ່າກັບບ້ານຊ່ວງປີໃໝ່ເນາະ ກໍຄືຊິຄິດຮອດບ້ານແຮງໆ. ສ່ວນໃຜທີ່ວ່າບໍ່ໄດ້ກັບແຮ່ງຊິຄິດຮອດເນາະພີ່ນ້ອງເອີຍ. ແນວໃດກໍແນວເດີພີ່ນ້ອງເດີ ເຮັດວຽກເມື່ອຍແລ້ວກໍຫາເວລາກັບບ້ານແດ່ເນາະ ໄປພັກຜ່ອນກາຍພັກຜ່ອນໃຈພີ່ນ້ອງເອີຍ. ເດ້ ຂະໜາດສາວໄທຢູ່ເຮືອນນັ້ນດຸໆເນາະ ສາວໄທບໍ່ຄ່ອຍໄດ້ອອກມານາ ສາວໄທຍັງຄິດຮອດນາເລີຍ. ກໍເຊີນແຫຼະພີ່ນ້ອງ FC ເນາະ ຄົນທີ່ຢູ່ຝັ່ງລາວ ແຕ່ໄປເຮັດງານຢູ່ໄທ ເຮັດງານຕ່າງຈັງຫວັດ ຕ່າງບ້ານ ຕ່າງເມືອງ ຕ່າງແຂວງ ຕ່າງປະເທດ ກໍຄືຊິຄິດຮອດບ້ານຄືສາວໄທນະພີ່ນ້ອງເນາະ. ເດ້ ຕົກ ຮ້ອນຢູ່ພີ່ນ້ອງ. ໄປ ໄປຕໍ່ກັນເລີຍ ສາວໄທກໍຊິເບັດໆເຂົ້າມາທາງຮົ່ມແດ່ໜ້ອຍໜຶ່ງເນາະພີ່ນ້ອງເນາະ. ນີ້ຂຸດແຖວຮົ່ມສາກ່ອນ ສາມຊາແດດມັນເຊົາ ເພາະວ່າມື້ນີ້ອາກາດກໍຮ້ອນ ຮ້ອນຫຼາຍເຕີບຢູ່ພີ່ນ້ອງເອີຍ. ປານນີ້ 4-5 ໂມງແດດຍັງບໍ່ຍຸບເລີຍນີ້ເດ້. ມີແຕ່ວ່າ 6 ໂມງຕາເວັນຕົກແລ້ວວັບພີ່ນ້ອງເອີຍ. ແລ້ວກໍຟ້າວ ຢ້ານມັນຄ່ຳກ່ອນ. ນີ້ພີ່ນ້ອງ ໄດ້ແລ້ວພີ່ນ້ອງ ໂຕນ້ອຍໆ ພໍດີກິນ. ໄປຕໍ່ຄວາຍໃໝ່ເດີພີ່ນ້ອງ. ປ້າ ພີ່ນ້ອງ ຊ່ອຍຂ້ອຍແດ່ພີ່ນ້ອງ. ຂ້ອຍສະອອນຄວາຍຈິເລາະ ສະອອນແທ້ສະອອນວ່າ. ໂອ້ຍ ເມື່ອຍ ເມື່ອຍ. ເດ້ພີ່ນ້ອງ ໄຮ່ນາໂຕນີ້ນະ ເຫັນບໍ່? ສາວໄທວ່າຂຸດແລ້ວໄຮ່ນາ ອັນໃນໄຮ່ນາໂຕນີ້ຫາ ສາວໄທຊິມາເຂົ້າຮົ່ມຢູ່ບ່ອນນີ້ພີ່ນ້ອງ. ຜ່ານໄປຊົ່ວໂມງເຄິ່ງ ຈັ່ງໄດ້ມາຢູ່ຈຸດນີ້. ທີ່ແທ້ໃກ້ໆກັນໜຶ່ງໄດ໋ພີ່ນ້ອງ ຮົ່ມກັບອັນໄຮ່ນາໂຕນີ້ຫັ້ນເດ້. ນີ້ນະ ທາງຂ້າງນີ້ ຫາກມາບໍ່ຮອດຈັກເທື່ອ. ຂຸດຈິເລາະບໍ່ເບິດຈັກເທື່ອ. ແນມມາບຶດໜຶ່ງເຫັນແຫຼະຄວາຍໜຶ່ງ ແນມມາບຶດໜຶ່ງເຫັນອີກແຫຼະຄວາຍໜຶ່ງ. ດຽວບໍ່ເຊື່ອແມ່ນບໍ່? ດຽວສາວໄທຊິຖ່າຍໃຫ້ເບິ່ງເດີ. ປ້າ ຈະຢາກເປັນລົມພີ່ນ້ອງ. ຖີ່ກະດອກກະເດຍສ່ຳຫວີ. ປ້າ ສະອອນແທ້ເດ້ພີ່ນ້ອງເອີຍ. ມາຊ່ອຍຂ້ອຍແດ່ ຂຸດຊ່ອຍຂ້ອຍແດ່ນີ້ນະ. ສຽມຂ້ອຍອັນດຽວນີ້ມັນບໍ່ໄຫວ ມັນບໍ່ໄຫວນີ້ພີ່ນ້ອງ. ສາວໄທມານີ້ ຍ່າງມານີ້ ບໍ່ຮອດຫຼັກຊ້ຳ ປະມານ 50 ແມັດ. ຍ່າງແຕ່ຖຽງມາພີ້ຫັ້ນນະພີ່ນ້ອງ. ເອີ ໄດ້ຈິເລາະຫຼາຍໂຕເຕີບ ແຕ່ວ່າມັນກະໂຕນ້ອຍພີ່ນ້ອງ. ມັນກະຂຸດສະບາຍຢູ່ຫາກໂຕນ້ອຍ. ດຽວສາວໄທຊິຖ່າຍໃຫ້ເບິ່ງເດີ ຢ້ານພີ່ນ້ອງ FC ບໍ່ເຊື່ອວ່າມັນຫຼາຍ. ນີ້ເດ້ພີ່ນ້ອງ ຊິໃຫ້ຂ້ອຍວ່າຈັ່ງໃດຊະ. ອັນນີ້ກະຄວາຍຈິເລາະນີ້ ອັນນີ້ກະຄວາຍຈິເລາະນີ້ ອັນນີ້ກະຄວາຍຈິເລາະນີ້. ທາງເທິງຫັ້ນກະຄວາຍຈິເລາະຫະ ໃນຂຸມຈຸກລຸກອັນນັ້ນກະເຕັມແຕ່ຄວາຍຈິເລາະ. ນີ້ເດ້ ຄວາຍຈິເລາະ ຄວາຍຈິເລາະ ຄວາຍຈິເລາະ. ນີ້ໆໆ ເຕັມຢູ່ພີ່ນ້ອງ. ໂອ້ຍ ຜູ້ໆ ນີ້ໆໆ ນີ້ກະຄວາຍຈິເລາະນີ້ ນີ້ກະຄວາຍຈິເລາະນີ້ ນີ້ຄວາຍຈິເລາະນີ້. ໂອ້ ລຽນສັບລາບໄປໃຫ້ແມ່ນຄວາຍຈິເລາະເບິດພີ່ນ້ອງເອີຍ. ປາດໂຕ ເຫັນບໍ່ ໂພນຂາວໆນີ້ແມ່ນເບິດແຫຼະພີ່ນ້ອງ. ໄປເບິ່ງໃກ້ໆ ແຮ່ງຮູຊ້ອນໆກັນຢູ່. ປາດໂຕ ຜູ້ ທາງພຸ້ນແຮ່ງຫຼາຍພີ່ນ້ອງ ໃນຄະນາເຕັມຢູ່ນະ. ປາດ ສະອອນເດ້. ຮີບມາຂຸດເດີພີ່ນ້ອງເດີ. ແຕ່ວ່າຢ່າມາຂຸດຄະນາແມ່ສາວໄທເດ້ ແມ່ສາວໄທຮ້າຍແທ້ໆເດີ. ມັນນັ່ງພັກຜ່ອນຊື່ໆເດ້ນີ້. ປາດໂຕ ເສຍດາຍແຕ່ມັນແດດເນາະພີ່ນ້ອງເນາະ ມັນກໍເລີຍເມື່ອຍໄວນີ້. ຜູ້ບ່າວສຸກບ້ານນາກະກຽມໄຖນາຢູ່ບໍ່? ບໍ່ໄດ້ກຽມແລ້ວ ຕັ້ງໄຖນີ້ແຫຼະພີ່ນ້ອງ. ກຽມໄຮ່ນາໄວ້ ເພາະວ່າເຮົາຊິໄຖປີ້ນໃຫ້ຫຍ້າມັນຕາຍຊື່ໆເດີພີ່ນ້ອງເດີ. ອັນນີ້ເດີ ຍັງບໍ່ເຖິງວ່າໄຖປະໄວ້ແລ້ວດຳໄດ໋. ໄຖປະໄວ້ແລ້ວກະຫວ່ານກ້າ ສ່ວນໄຮ່ອື່ນກະໄຖປີ້ນໄວ້ກ່ອນ ໃຫ້ຫຍ້າມັນຕາຍຊະກ່ອນນະພີ່ນ້ອງເນາະ. ໂອ້ໂຕ ຄັກໆໆໆ. ມັນກະຄັກ ມັນກະຄັກສຸດສ່ຳນີ້ແຫຼະພີ່ນ້ອງເອີຍ. ຜູ້ ຄວາຍຈິເລາະເຕັມຢູ່ ປາດໂທ້ ສະອອນເດ້ເນາະ ເສຍດາຍແຕ່ມີສອງມື ມາຫຼາຍຄົນແຮ່ງຊິບໍ່ເມື່ອຍພີ່ນ້ອງ ແຮ່ງຊິມ່ວນ. ป๊าด ພີ່ນ້ອງ ຫຼາຍແທ້ຫຼາຍວ່າ ສາວໄທຈົນປົດເກີບໃສ່ພີ່ນ້ອງເອີຍ ຈົນຢາກຟ້ອນໃສ່ ແຕ່ ແຕ່ ແລ່ນ ແຕ່ ແລ່ນ ແຕ່ ແລ່ນ ແຕ່ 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 ແລ່ນ ແຕ່ ป๊าດໂທ້ ຫຼາຍຂະໜາດ ນັ່ງຢູ່ນີ້ ລຽດລາດນີ້ ເບິດສອງຂ້າງນີ້ແມ່ນຄວາຍຈິເລາະເບິດພີ່ນ້ອງ. ສາວໄທຈົນຊິເປັນລົມກ່ອນແລ້ວ. ป๊າດໂທ້ ມາຫຼາຍຄົນຄືຊິມ່ວນເນາະພີ່ນ້ອງເນາະ. ป๊າດ ຈົນຢາກຟ້ອນໃສ່ ແຕ່ ແຕ່ ແລ່ນ ແຕ່ ແລ່ນ ແຕ່ ແລ່ນ ແຕ່ ແຕ່ ແລ່ນ ແຕ່ ເຂົາຊິວ່າເປັນບ້າເລີຍເນາະ ເຂົາຊິວ່າເປັນບ້າແລ້ວ ມັນເປັນອີ່ສັງວະ. ໂອ້ ປານບໍ່ເຄີຍເຫັນຈິເລາະພີ່ນ້ອງ. ກະບໍ່ໄດ້ມານາຫຼາຍແຕ່ເຫິງແລ້ວນະພີ່ນ້ອງເນາະ ແລ້ວກະຝົນຕົກກະຫຼາຍເທື່ອຕົກແລ້ວ ສາມສີ່ເທື່ອຕົກແລ້ວເນາະ ຈົນນ້ຳຖ້ວມກະບາດໜຶ່ງແລ້ວພີ່ນ້ອງ. ສາວໄທຫາກະໄດ້ອອກມາຂຸດຈິເລາະມື້ນີ້ ໂອ້ຍ ຈັ່ງແມ່ນດີອົກດີໃຈກະດອກກະເດຍເນາະ ເຫັນຄວາຍຈິເລາະຫຼາຍ. ໂອ້ຍ ແຕ່ວ່າແຮງບໍ່ເຖິງມັນພີ່ນ້ອງ ຄວາຍຫາຕື້ນເດີພີ່ນ້ອງເດີ ຄວາຍຕື້ນ ຕື້ນ ຂຸດສາມບາດກະຮອດ ຂຸດສີ່ບາດກະຮອດ ບາງເທື່ອຂຸດຫ້າບາດກະຮອດພີ່ນ້ອງເອີຍ. ຈະແມ່ນຄັກອີ່ຫຼີເນາະ ສາວໄທວ່າ ກໍຖືວ່າບໍ່ໄດ້ເລິກເດີພີ່ນ້ອງເດີ. ນາສາວໄທເອງກໍເປັນນາແບບວ່າຂີ້ດິນຊາຍຫັ້ນນະພີ່ນ້ອງ ມັນກໍບໍ່ເລິກປານໃດ ແລ້ວກໍຂຸດຖືວ່າສະບາຍຢູ່ພີ່ນ້ອງ. ແຕ່ວ່າໂຕມັນກໍນ້ອຍໆ ບາງເທື່ອກໍສ່ຳອີ່ກ້ອຍ ບາງເທື່ອກໍສ່ຳອີ່ນິ້ວຊີ້ ນິ້ວຊີ້ນ້ອຍໆ ສາວໄທນີ້ແຫຼະ. ແລ້ວກໍ ໂອ້ ໄປແກງ ໄປຕົ້ມໜໍ່ໄມ້ຈືດໆເນາະ ແລ້ວກໍຕຳແຈ່ວກະປິເຜັດໆ ໂອ້ ກິນກັບປົ່ນຈິເລາະແຊບໆ ນົວໆເດ້ພີ່ນ້ອງ. ໄປ ເວົ້າແລ້ວ ແລ້ວກໍໄປຂຸດກັນຕໍ່ພີ່ນ້ອງ. ໂອ້ຍ ຈົນປວດກະໂຕຍ້ອນ ອັນນີ້ກໍຖືວ່າເປັນການແບບວ່າຝຶກຮ່າງກາຍກ່ອນລົງດຳນານະພີ່ນ້ອງເນາະ. ຝຶກຊະກ່ອນ ໃຫ້ມັນແບບຍືດເສັ້ນຍືດສາຍຊະກ່ອນກັບຄວາຍຈິເລາະ. ຫຼັງຈາກນັ້ນກະເວລາເຮົາລົງໄຮ່ລົງນາ ມັນກະຈັ່ງແບບວ່າບໍ່ເຈັບກະຕົນກະໂຕນະພີ່ນ້ອງເນາະ. ໄປ ໄປຂຸດກັນຕໍ່ເລີຍພີ່ນ້ອງ. ຖ້າເບິ່ງເດີ ສາວໄທຊິເຮັດວິດີໂອໃຫ້ໄວໆພີ່ນ້ອງ ເພາະວ່າມັນຫຼາຍແຮງອີ່ຫຼີ. ຄັນຂຸດຄວາຍໜຶ່ງກໍປະມານນາທີໜຶ່ງເນາະ ບາງເທື່ອກໍບໍ່ຮອດນາທີ ມັນກໍຊິຍືດເວລາໄປອີກເນາະ. ຖ້າເບິ່ງເດີພີ່ນ້ອງເດີ ພີ່ນ້ອງຊິບໍ່ເຊື່ອສາວໄທວ່າມັນຫຼາຍອີ່ຫຼີເນາະ. ໂອ້ຍ ຈົນປວດກະໂຕ ຂ້ອຍກໍປົດເກີບໃສ່ແລ້ວແຫຼະ ຂ້ອຍຢ້ານຫຍັງ ຈິເລາະຊື່ໆແໝ່. ຢ້ານຈິເລາະຊື່ໆ ຂ້ອຍບໍ່ໄດ້ຢ້ານຈັກດີ້ພີ່ນ້ອງ. ມາໂລດ ມາໂລດ ຕໍ່ມາຈັກຮ້ອຍໄຂວນີ້. ແຕ່ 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 ຄິດຮອດໄວເດັກກັບນ້ອງ ຂຸດຈິເລາະກັບໝູ່ ຫຼົງໄປສັບຕີນໝູ່ຈົນຕີນອີ່ກ້ອຍຂາດ ໄປໂຮງໝໍບາດນີ້. ແຕ່ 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 ແລ້ວກໍຊິສັບຕີນຕົວເອງບາດນີ້ ສັບຕີນຕົວເອງ ຂຸດແລ້ວກໍໄປໂຮງໝໍ ບໍ່ໄດ້ກິນດອກ. ດຽວ ບາງເທື່ອກໍເຫັນຄວາຍ ບາງເທື່ອກໍບໍ່ເຫັນຄວາຍ ພີ່ນ້ອງເອີຍ. ແຕ່ເພິ່ນໄດ້ຂຸດມາ ບາງເທື່ອກໍບໍ່ເຫັນຄວາຍນະ. ໂອ້ຍ ກໍຢາກຫາເນາະ. ແຕ່ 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 ໂອ້ຍ ຂຸດໄດ້ແລ້ວພີ່ນ້ອງ. ນີ້ເດ້ພີ່ນ້ອງ ນີ້ ຕາສະອອນ ຕາສະອອນແທ້ສະອອນວ່າ ມາຂຸດຊ່ອຍສາວໄທແດ່ພີ່ນ້ອງ FC ເອີຍ ເບິ່ງເຫື່ອໄຫຼໄຂ່ຍ້ອຍໄດ໋ ສະອອນ ສະອອນ. ອັນນີ້ຂະໜາດໄດ້ຈິເລາະຊື່ໆເດ້ນີ້ ຍັງສະອອນສ່ຳນີ້. ປ້າ ກໍສາວໄທໄດ້ເຫັດຄືເຂົານີ້ ສາວໄທຊິເຕັ້ນຊິດອງ ດອງ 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 ດອງ. ໂອ້ຍ ຊິເຕັ້ນໃຫ້ພີ່ນ້ອງ FC ເບິ່ງພຸ້ນແຫຼະ ຄັນໄດ້ເຫັດນີ້. ໂອ້ ມື້ນີ້ມາຫາຈິເລາະສາກ່ອນເນາະ ມື້ໜ້າຈັ່ງໄປຫາເຫັດນຳກັນເດີພີ່ນ້ອງເດີ. ອຸ້ຍ ໝານ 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 ໝານ. ໄດ້ເວລາກັບບ້ານແລ້ວເດີພີ່ນ້ອງ. ສາວໄທກໍໄດ້ຈິລໍພໍປະມານໜຶ່ງ ແລ້ວກໍໜໍ່ໄມ້. ບັດນີ້ກໍຊິກັບເມືອເຮັດຢູ່ເຮັດກິນແລ້ວພີ່ນ້ອງເອີຍ. ຈັ່ງໃດຄ່ຳມືດຕື່ນຕາມາຊິບໍ່ທັນກິນ. ບັນຍາກາດແຄມທາງກໍດີດີພີ່ນ້ອງເອີຍ. ໂອ້ ມາພີ່ນ້ອງ ບັດນີ້ຫຼັງຈາກທີ່ກັບມາຮອດເຮືອນ ສາວໄທກໍບໍ່ລໍຊ້າ ເອົາຈິລໍມາລ້າງໃສ່ຂີ້ລຽບຮ້ອຍເດີພີ່ນ້ອງເດີເນາະ. ໃສ່ຂີ້ກໍຄືເອົາຂີ້ອອກຫັ້ນແຫຼະພີ່ນ້ອງ. ດຶງກົ້ນເພິ່ນໜ້ອຍໜຶ່ງອອກມາ ໄສ້ເພິ່ນກໍຊິອອກມາຈົນເບິດເນາະ. ເຮົາກໍລ້າງໃຫ້ມັນລະອຽດລະອຽດ ດຶງຂີ້ອອກລຽບຮ້ອຍ ເຮົາກໍລ້າງໃຫ້ສະອາດຫຼາຍໆນ້ຳ ຈັກສອງສາມນ້ຳ ຈົນວ່ານ້ຳໃສພຸ້ນເດີພີ່ນ້ອງ ຈັ່ງເອົາໄປເຮັດກິນໄດ້. ຕອນເຮັດນີ້ກໍຊິທຸລັກທຸເລໜ້ອຍໜຶ່ງເດີພີ່ນ້ອງເອີຍ ເພາະວ່າມີຄົນຢາກຊ່ອຍ ເຮັດອີ່ຫຍັງກໍຊ່ອຍເບິດຄູ່ອັນຄູ່ແນວ. ຂະໜາດຕອນນີ້ນະພີ່ນ້ອງ ສາວໄທພາກສຽງຢູ່ກໍມາປີນກະໂຕສາວໄທ ຫຍອກສາວໄທຢູ່ນະ ບໍ່ໃຫ້ສາວໄທເຮັດວຽກຫຍັງເລີຍ. ຫຼັງຈາກຮຽນຈົບມາ ສາວໄທກໍບໍ່ໄດ້ມີໝູ່ມີຄູ່ ກໍມີແອນ້ອຍນີ້ແຫຼ້ວເປັນໝູ່ພີ່ນ້ອງເອີຍ. ໄປໃສໄປກັນເຮົາສອງຄົນ ບໍ່ວ່າຊິໄປເຮັດວອກເຮັດວຽກ ຫຼືວ່າຊິກິນຊິນອນ ກໍຢູ່ນຳກັນຕິດໂຕຕະຫຼອດເວລາ ກໍມ່ວນໄປແນວໜຶ່ງນະພີ່ນ້ອງ. ເບິ່ງແມ້ ມືນ້ອຍໆເພິ່ນນະ ຊາວໃສ່ຊາວໃສ່ ຄວາມເພິ່ນດຸ. ຫຼັງຈາກທີ່ລ້າງສະອາດລຽບຮ້ອຍ ສາວໄທກໍຄ້າງໝໍ້ໄວ້ກ່ອນເດີພີ່ນ້ອງເດີ. ໝໍ້ອັນນີ້ເຮົາກໍຊິເອົາມາຂົ້ວຈິລໍໃຫ້ມັນແຮມໆຫັ້ນແຫຼະ. ເຮົາຊິເອົາໄປຕຳໃສ່ໝາກເຜັດແຫ້ງ ຫຼືວ່າໃສ່ໝາກເຜັດຈີ່ເດີ. ເມນູປົ່ນຈິລໍຂອງເຮົາກໍບໍ່ໄດ້ຫຍຸ້ງຍາກປາກໝອງດອກເດີພີ່ນ້ອງ. ເຄື່ອງປຸງກໍມີແຕ່ສອງສາມຢ່າງເອງ. ເຄື່ອງປຸງຂອງເຮົາກໍມີແຕ່ເກືອກັບແປ້ງນົວສອງຢ່າງ ແລ້ວກໍນ້ຳຕົ້ມສຸກ. ຕອນຂົ້ວນີ້ກໍຢ່າລືມໃສ່ເກືອນຳເດີໜ້ອຍໜຶ່ງ. ຜູ້ໃດທີ່ວ່າມັກແປ້ງນົວກໍໃສ່ແປ້ງນົວນຳເລີຍໜ້ອຍໜຶ່ງ. ຈາກທີ່ຂົ້ວຈິລໍສຸກແລ້ວ ເຮົາກໍມາຄ້າງນ້ຳອຸ່ນໄວ້ພີ່ນ້ອງ. ນ້ຳອຸ່ນອັນນີ້ເຮົາກໍຊິໄປໃສ່ໃນປົ່ນຈິລໍຂອງເຮົາຫັ້ນແຫຼະ. ຜູ້ໃດທີ່ວ່າມັກນ້ຳທຳມະດາກໍໃສ່ນ້ຳທຳມະດາໄດ້ເດີພີ່ນ້ອງ. ແຕ່ວ່າສາວໄທຮູ້ສຶກວ່າຕົ້ມນ້ຳອຸ່ນໃສ່ນີ້ແຫຼະມັນຈະແຊບ. ຜູ້ໃດທີ່ວ່າມີໝາກເຜັດຜົງຢູ່ແລ້ວກໍບໍ່ຕ້ອງເອົາໝາກເຜັດໄປຈີ່ກໍໄດ້ເດີເນາະ. ສຳລັບສາວໄທຫາ ສາວໄທຈະຈີ່ໃໝ່ໆແບບນີ້ພີ່ນ້ອງ ເພື່ອຄວາມຫອມ ແລ້ວກໍດັບຄາວໄປໃນໂຕເລີຍ. ຫຼັງຈາກທີ່ທຸກຢ່າງສຸກແລ້ວພີ່ນ້ອງ ສາວໄທກໍຕຳໃຫ້ມັນແຫຼກໆເນາະ ຕຳປົນກັນເລີຍ ແລ້ວກໍປຸງຕາມໃຈມັກເດີ. ແລະເຮົາກໍເອົານ້ຳຕົ້ມທີ່ວ່າເຮົາຕົ້ມໄວ້ຫັ້ນມາໃສ່ພີ່ນ້ອງ. ຜູ້ໃດວ່າມັກເຂັ້ມຂຸ້ນ ສາວໄທກໍຊິໃສ່ໃຫ້ແບບວ່າພໍດີພໍດີເນາະພີ່ນ້ອງເນາະ ນ້ຳຕົງຫຼວງຕົງຫຼວງ. ຜູ້ໃດທີ່ວ່າມັກຂຸ້ນກໍໃສ່ນ້ອຍໆ. ຕໍ່ມາສາວໄທກໍຊິມາປີ້ງປາທູເດີພີ່ນ້ອງ. ອັນນີ້ປີ້ງກໍອຸ່ນໆໄປຊື່ໆ ປະມານ 2-3 ນາທີແລ້ວກໍຢ່າ. ປາທູນີ້ກໍອ້ວນໆ ຕາແຊບຕາແຊບ ອ້ວນຄືສາວໄທເລີຍ. ແມ່ສາວໄທຊື້ມາແຕ່ຕະຫຼາດແລງໃກ້ເຮືອນນີ້ແຫຼະພີ່ນ້ອງ. ປາທູຂອງເຮົາກໍເລີ່ມສຸກໄດ້ທີ່ແລ້ວ ກໍຈັດພາເຂົ້າພານ້ຳ. ບາດນີ້ໄປກິນເຂົ້າແລງນຳກັນເດີພີ່ນ້ອງເດີເນາະ. ຜູ້ໃດທີ່ວ່າຍັງບໍ່ທັນໄດ້ກິນເຂົ້າແລງ ມາເດີ ມາເດີ. ເບິ່ງແດ່ ໂຕປາທູບໍ່ໃຫ້ສາວໄທສະອອນໄດ້ຈັ່ງໃດພີ່ນ້ອງ ຈົນວ່າສ່ຳຝ່າມືເນາະ. ອ້ວນແທ້ອ້ວນວ່າ ເນື້ອກໍແຊບແຊບ ນົວນົວໄດ໋ພີ່ນ້ອງ. ເປັນແນວໃດສີມືກັບເຂົ້າສາວໄທພີ່ນ້ອງ? ມື້ນີ້ອາຫານບ້ານໆ ກິນແບບບ້ານໆເດີພີ່ນ້ອງເດີ. ນີ້ເດ ກໍຊິມີຜັກທີ່ສາວໄທເກັບມາ ແລ້ວກໍມີໝາກຖົ່ວພ້ອມ ແລ້ວກໍມີໜໍ່ໄມ້ຕົ້ມພີ່ນ້ອງ ແລ້ວກໍນີ້ເລີຍເນາະ ທີເດັດຂອງເຮົາ ປົ່ນຈິລໍພີ່ນ້ອງເດ. ແລ້ວກໍມີແມງຂະນູນພ້ອມ ແລ້ວກໍຈິລໍຂົ້ວເມື່ອກີ້ນີ້ແຫຼະພີ່ນ້ອງເດ. ປ້າ ອາຫານຄົບຫ້າໝູ່ເລີຍເນາະພີ່ນ້ອງເນາະ. ກິນກັບເຂົ້າໜຽວຮ້ອນໆເລີຍ. ຜູ້ໃດຢາກກິນນຳສາວໄທມາເດີພີ່ນ້ອງເດີເນາະ ກິນເຂົ້າແຊບໆນຳກັນ. ໂອ້ ປາທູກໍອ້ວນໆ ຕຸ້ຍຄືສາວໄທເລີຍ. ຂອບມົກຂອບໃຈພີ່ນ້ອງ FC ເບິດທຸກຄົນເດີ ທີ່ວ່າເບິ່ງຈົນຈົບຄລິບ. ມາເດີ ກິນເຂົ້ານຳກັນ. ມື້ໜ້າຊິມີຄລິບຫຍັງ ຖ້າຕິດຕາມນຳກັນຕອນຕໍ່ໄປເດີ. ສຳລັບຄລິບນີ້ຂໍລາໄປກ່ອນ ບາຍບາຍ.